ບາຍດີ ມາພົບກັນອີກຄັ້ງເນາະ ສຳລັບຄລິບວິດີໂອການຮຽນການສອນເນັດເວີກເນາະ. ຢູ່ໃນຄລິບນີ້ແມ່ນຂ້າພະເຈົ້າຈະນຳສະເໜີການຄິດໄລ່ IP address ຫຼືວ່າ IP subnetting ເນາະ, ການແບ່ງ subnet ການຄິດໄລ່ subnet. ຕົວຢ່າງເນາະ ຢູ່ໃນນີ້ IP ຖ້າເຮົາມີ IP ຂຶ້ນມາໜຶ່ງຊຸດ ໜຶ່ງຊຸດ ຫຼື IP ໜຶ່ງໂຕຫັ້ນແຫຼະ ສຳຄັນໂຕທີ່ເຮົາຈະຕ້ອງສັງເກດເນາະ. ດຽວມາເບິ່ງ ຕົວຢ່າງວ່າ 192.168.100.10 ເປັນ /30 ຫຼືວ່າ /30 ຫຼືຈະເວົ້າອີກແບບໜຶ່ງກໍຄືເອີ້ນວ່າ mark 30 ຫັ້ນແຫຼະ. ຢູ່ໃນ IP ໜຶ່ງຊຸດທີ່ເຮົາໄດ້ມານີ້ ສິ່ງທີ່ເຮົາຄວນຮູ້ເນາະ ຄືຕ້ອງຮູ້ວ່າ subnet mask ແມ່ນຫຍັງເນາະ. ທີ່ຈິງຖ້າຄົນທີ່ວ່າຢູ່ໃນສາຍດີໄຊ ຫຼືວ່າຢູ່ສາຍເນັດເວີກຢູ່ແລ້ວ ຈະຮູ້ເນາະວ່າ mark 30 ເຂົາຈະຮູ້ທັນທີວ່າ subnet mask ແມ່ນອີ່ຫຍັງ. ແຕ່ຢູ່ໃນນີ້ຄືເຮົາກຳລັງຢູ່ໃນເລີ່ມຕົ້ນເນາະ ກຳລັງສຶກສາ ກໍຄືມາເບິ່ງວ່າ subnet mask ແມ່ນຫຍັງ ແລ້ວກໍມີ host ເນາະ. Host ນີ້ໝາຍເຖິງຈຳນວນ IP ມັນຈະໝາຍເຖິງຈຳນວນ IP ທັງໝົດຕໍ່ໜຶ່ງ subnet ຫຼືວ່າຕໍ່ໜຶ່ງເນັດເວີກທີ່ເຮົາແບ່ງມາ ມີຈຳນວນເທົ່າໃດ. ຕົວນີ້ເອີ້ນວ່າຈຳນວນ host. ແລ້ວກະ network IP ອັນນັ້ນແມ່ນ host ແລ້ວກະຕໍ່ມາ network IP ຕົວນີ້ໝາຍເຖິງວ່າ ໃນໜຶ່ງ subnet ທີ່ເຮົາແບ່ງອອກມາ ນອກຈາກເຮົາຮູ້ວ່າມີຈຳນວນເທົ່າໃດແລ້ວ ໃນຈຳນວນຂອງ IP ດັ່ງກ່າວ ມັນກໍຈະມີໝາຍເລກ IP ທີ່ເຂົາເອີ້ນວ່າ network IP. ຕົວ network IP ໝາຍເຖິງເປັນ IP ເລີ່ມຕົ້ນນະ ເພື່ອເບີທຳອິດ ເຊິ່ງຕົວນີ້ຈະບໍ່ສາມາດໄປໃຊ້ກັບຄອມພິວເຕີທົ່ວໄປໄດ້. ເຮົາຈະໄປຕັ້ງໃສ່ກັບຄອມພິວເຕີເຮົາໃຊ້ງານ ມັນຈະບໍ່ໃຫ້ຕັ້ງ network IP ມັນຈະເປັນໃຊ້ຢູ່ສະເພາະເຣົາເຕີ. ແລະ ຕົວທີສາມ ເອີ້ນວ່າ broadcast ເນາະ broadcast IP. ອັນນີ້ຈະເປັນໂຕກົງກັນຂ້າມ ຄືເມື່ອກີ້ນີ້ ໂຕເທິງເນາະ network IP ໝາຍເຖິງວ່າເບີເລີ່ມຕົ້ນຂອງເນັດເວີກ ໃຊ້ກັບຄອມພິວເຕີບໍ່ໄດ້. ແລ້ວ broadcast IP ໝາຍເລກ IP ຕົວນີ້ໝາຍເຖິງເປັນເບີສຸດທ້າຍຂອງ subnet ຫຼືວ່າຂອງຕົນ IP ທີ່ເຮົາແບ່ງມາຫັ້ນ ໜຶ່ງເນັດເວີກຫັ້ນຈະມີເບີສຸດທ້າຍ ເອີ້ນວ່າເປັນເບີ broadcast IP ເຊິ່ງມັນບໍ່ສາມາດຕັ້ງໃຫ້ກັບຄອມພິວເຕີໄດ້ເຊັ່ນດຽວກັນ. ແລະ ນອກຈາກເຮົາໄດ້ ເຮົາຮູ້ເນັດເວີກ ເຮົາຮູ້ເບີເລີ່ມຕົ້ນ ເບີສຸດທ້າຍ ກໍຄືຈະມີອີກຕົວໜຶ່ງ ເອີ້ນວ່າ range host IP ກໍຄືລອງລຳດັບມາເບິ່ງວ່າ ໝາຍເລກ IP ທີ່ໃຊ້ກັບຄອມພິວເຕີໄດ້ແທ້ໆຫັ້ນ ມີເລີ່ມແຕ່ເບີໃດຫາເບີໃດ. ກໍໝາຍຄວາມວ່າເຮົາຈະໄປຕັດເອົາເບີທາງໜ້າ ຄື IP ເລີ່ມຕົ້ນ ເບີເນັດເວີກຕັດອອກ ແລະ ເບີ broadcast ຕັດອອກ ກໍເອົາແຕ່ໂຕສ່ວນກາງໆ. ສົມມຸດວ່າເບີ ສົມມຸດວ່າ 0 ຫາ 54 0 ຫາ 3 ກໍຕັດ 0 ອອກ ຕັດ 3 ອອກ ກໍເຫຼືອ 1 ກັບ 2 ເນາະ. ໂອເຄ ຕົວນີ້ມັນເຊັດ ຄື IP ໜຶ່ງຊຸດທີ່ໄດ້ມາ ທີ່ເຮົາຕ້ອງຮູ້ຈັກຫຍັງແດ່ໃນ IP ໜຶ່ງຊຸດ ຫຼືໝາຍເລກ IP ທີ່ໄດ້ມາ ຄືຕົວຢ່າງໂຕທີໜຶ່ງຫັ້ນແຫຼະ 192.168.100.10/30 ລິດລົງມາສີ່ຫ້າໂຕທີ່ເຮົາຄວນຮູ້ເນາະ. ໂອເຄ ດຽວໄປເບິ່ງຕົວຢ່າງໂຕຕໍ່ໄປເນາະ ຈະມາເບິ່ງຕົວຢ່າງວິທີການຄິດໄລ່. ຈາກເມື່ອກີ້ນີ້ໄດ້ຂຽນເປັນໂຕຄຳອະທິບາຍໃຫ້ໄປເນາະວ່າ ເນັດເວີກແມ່ນຫຍັງ ເນັດເວີກ IP ແມ່ນຫຍັງ broadcast IP ແມ່ນຫຍັງ. ທີນີ້ຈະມາເລີ່ມຄິດໄລ່ເບິ່ງວ່າ IP ທີ່ເຮົາໄດ້ມານີ້ເນາະ ເບີ 192.168.100.10/30 ຫຼືວ່າ mark 30 subnet mask ມັນເທົ່າໃດ. ເຊິ່ງວິທີການຄິດໄລ່ນະ ໂດຍປົກກະຕິເນາະ ຖ້າວ່າໝາກ 30 ໝາຍເຖິງບິດທີ 30. ໂອເຄ ມາເບິ່ງວ່າເຮົາຊິຄິດໄລ່ ເຮົາຊິຮູ້ເບີຊັບເນັດມາ ເຮົາຊິເອົາມາຈາກໃສ ກໍຈະມາໃສ່ຕາຕະລາງເນາະ. ເຊິ່ງຕາຕະລາງໂຕນີ້ເປັນຕາຕະລາງ ເຊິ່ງທາງເຮົາຈະໃຊ້ໃນການຄຳນວນ ເປັນຕາຕະລາງຊ່ອຍໃນການຄຳນວນ ໃນການຄິດໄລ່ໃຫ້ມັນໄວຂຶ້ນ. ທີ່ຈິງຄິດໄລ່ມັນມີຫຼາຍວິທີເນາະ ແຕ່ໃຊ້ແບບນີ້ມັນຈະງ່າຍຂຶ້ນ ໄວຂຶ້ນເນາະ. ກໍລອງຝຶກໃຊ້ກັນເນາະ. ນີ້ຈະແຕ້ມເປັນຕາຕະລາງໃຫ້ເບິ່ງກ່ອນເນາະ. ມັນມາຈາກ IP ທີ່ເປັນເລກຖານສອງເນາະ ທີ່ວ່າ 8 ບິດ ແມ່ນບໍ່ ມີແປດໂຕ. ຖ້າມາໄລ່ເລກຖານສອງ ສອງຂຶ້ນກຳລັງສູນຮອດເຈັດ ທັງໝົດແມ່ນແປດໂຕ. ນີ້ກໍມາໄລ່ສອງກຳລັງໜຶ່ງກຳລັງສອງອອກເທົ່າໃດ? ຈົນຮອດສອງກຳລັງເຈັດອອກ 128. ໄລ່ກັບລົງມາ ອັນນີ້ເອົາ 128 ບວກ 64 ອອກ 192 ກໍບວກ 32 ອອກ 224 ບວກ 16 ອອກ 240 ບວກແປດອອກ 248 ບວກສີ່ອອກ 252 ແລ້ວກໍບວກສອງອອກ 254 ແລ້ວບວກໜຶ່ງກໍເປັນ 255 ພໍດີເປັນຄ່າໂຕແຖວລຸ່ມນີ້ເອີ້ນວ່າຄ່າຂອງຊັບເນັດມາກເນາະ ຄ່າເທິງເປັນຄ່າໂຮສ. ເຊິ່ງຕາຕະລາງນີ້ມັນຊ່ອຍໄດ້ຫຼາຍເດ້. ເຮົາຮູ້ຊັບເນັດມາກປຶບ ເຮົາຮູ້ຈຳນວນໂຮສໄປທັນທີເນາະ. ນີ້ຄືໂຕນີ້ ໝາກ 30 ເຮົາໄລ່ໄປເນາະ. ໝາກ 30 ເຊິ່ງໝາກ 30 ມັນຢູ່ບິດທີ 30 ບິດທີ 30 ຢູ່ຫ້ອງທີສີ່ຂອງໝາຍເລກ IP ກໍໄດ້ 252. ວິທີຄິດໄລ່ລະຈັ່ງໄດ້ 252. ອັນນີ້ທາງເທິງເນາະ ເບື້ອງເທິງແມ່ນສີ່ ໝາຍເຖິງໂຮສນະ. ນີ້ ແຖວເທິງແມ່ນໂຮສເນາະ ແຖວໂຕລຸ່ມນີ້ຈະເປັນຊັບເນັດມາກ. ໂອເຄ ຕອນນີ້ເຮົາໄດ້ລະ ຊັບເນັດມາກແມ່ນ 252 ແລ້ວກໍເບິ່ງໄປທາງເທິງກໍຈະເປັນສີ່ ສີ່ໝາຍເຖິງໂຮສ. ໂຕນີ້ມັນຈະເອົາມາໄວ້ໃນເວລາເຮົາຄິດໄລ່ຫາເນັດເວີກ IP ຖ້າບໍ່ຮູ້ໂຮສ ເຮົາ ເນັດເວີກ IP ເຮົາບໍ່ຮູ້ຄິດໄລ່. ມາເບິ່ງວ່າຈະຫາເນັດເວີກ IP ຈັ່ງໃດ. ເນັດເວີກ IP ຢູ່ໃນນີ້ມັນໝາກ 30 ມັນໂຮສມີແຕ່ສີ່ໂຕ ສີ່ໂຕ ຄວາມໝາຍຄື ໜຶ່ງເນັດເວີກມີແຕ່ IP ສີ່ໂຕ ທັງໝົດມີສີ່ໂຕ. ສະນັ້ນເຮົາກໍເບິ່ງ ເຮົາກໍລອງມາຄິດໄລ່ ອັນນີ້ຈະໃຊ້ສູດວ່າ IP ຕອນນີ້ມັນເບີ 10 ເບີ 10 ເຮົາໄລ່ໄປສີ່ໂຕເລີຍເນາະ ໂຮສເທົ່າກັບສີ່ ເຮົາໄລ່ໄປສີ່ໂຕ. ຊິໄລ່ຈັ່ງໃດ? ເລີ່ມ IP ມັນຕ້ອງເລີ່ມຈາກເບີທຳອິດ ເລີ່ມຕົ້ນສຸດໆເລີຍ ກໍຄືເລີ່ມແຕ່ສູນໄປ ຄອມພິວເຕີເລີ່ມສູນເນາະ. ດຽວຂຽນຕົວນີ້ໃຫ້ກັນເນາະ ໂອ້ ສີ່ຕົວນີ້ເລີຍ. ວິທີຄິດໄລ່ 053 ຄືຈຳນວນສີ່ໂຕ ສູນ ໜຶ່ງ ສອງ ສາມ ແມ່ນສີ່ ແມ່ນບໍ່? ເທົ່າກັບສີ່ ແລ້ວກໍສີ່ ຫ້າ ເທົ່າໃດ? ນັບໄປສີ່ໂຕ ສີ່ ຫ້າ ຫົກ ເຈັດ 457 ນັບໄປອີກຈົນຮອດໝາຍເລກ IP ເບີ 10 ນະ 8 9 10 11 ເດ້ 10 ຢູ່ໃນນີ້ ເຫັນບໍ່? 10 ຢູ່ໃນລະຫວ່າງ 8 ຫາ 11. ສະນັ້ນເຮົາກໍໄດ້ເນັດເວີກ IP ກໍຄືເບີທຳອິດ ໝາຍເຖິງເບີ 8 ກໍມາຂຽນ 192.168.100.8. ອັນນີ້ເຮົາໄດ້ມາລະ ເນັດເວີກ IP. ທີນີ້ເບີທາງຫຼັງນະ ເບີທາງຫຼັງ ເຮົາໄດ້ເນັດເວີກປຶບ ເຮົາກໍໄດ້ບຣອດແຄສທັນທີ ເພາະໄດ້ຂຽນໃຫ້ໄປເມື່ອກີ້ນີ້ ບອກວ່າເນັດເວີກຄືເບີເລີ່ມຕົ້ນ ເບີສຸດທ້າຍແມ່ນເບີບຣອດແຄສ ເບີ 8ເລີ່ມຕົ້ນ ເບີ 11ເປັນເບີສຸດທ້າຍ ກໍຄືບຣອດແຄສ. ຂຽນໃສ່ BC ກໍໄດ້ເນາະ. ໂອເຄ ສະນັ້ນບຣອດແຄສ ເຮົາກໍໄດ້ IP ມາລະ ບໍ່ຕ້ອງຄິດໄລ່ຫຍັງອີກລະ ໄດ້ພ້ອມກັນທັງສອງໂຕ ບຣອດແຄສ IP ທົ່າກັບ 192.168.100 ຂໍໂທດ ແລ້ວກໍ.11 ເດ້ ເບີ 8 ເລີ່ມຕົ້ນ ເບີ 11 ເບີສຸດທ້າຍ. ທີນີ້ຂໍ້ສຸດທ້າຍເນາະ ຕົວທີ່ range ຂອງເຮົາ range host IP ໝາຍເຖິງ IP ຕົວທີ່ມັນຈະໄປຕັ້ງກັບຄອມພິວເຕີແທ້ໆ ຕັ້ງໄວ້ກໍຄື 192.168.100 ຈຳເທົ່າໃດ ຕັດ 8 ກໍແມ່ນ 9 ອັນວ່າ 8 ເບີທີໜຶ່ງ ເບີເລີ່ມຕົ້ນ ເບີທີ່ຕໍ່ໄປກໍຄືເບີ 9 ແລ້ວກໍຫາ 192.168.100.10 ເບີທີ່ເຮົາໄດ້ມາຫັ້ນແຫຼະ ໄດ້ເບີ 10. ໂອເຄ .10 ເຫັນບໍ່? ຕັດ 8 ອອກ ຕັດ 11 ອອກ ກໍຄືໄດ້ 9 ຫາ 10 ໄດ້ສອງເບີທີ່ໃຊ້ໄດ້ກັບຄອມພິວເຕີຈິງໆ ອີກສອງເບີຖືກຕັດອອກໄປ. ໂອເຄ ແລ້ວມາເບິ່ງຕົວຢ່າງຕົວຕໍ່ໄປເນາະ ອີກຕົວໜຶ່ງນະ ຈາກ 30 ລອງປ່ຽນມາເປັນ MAX 28 28 ເຮົາມານັບຈາກຊ້າຍໄປຫາຂວາ 25 26 27 28 ຢຸດຢູ່ທີ່ 240 ຄ່າ 240 ແມ່ນ subnet mask ເນາະ. 240 ວິທີການນັບ ຄືຫຼັງຈາກເຮົາໄດ້ 240 ແລ້ວ ທາງເທິງກໍຄືເປັນ host ໄດ້ 16 ເນາະ ໃຊ້ວິທີຄືເກົ່າ. ຫຼັງຈາກເຮົາໄດ້ 16 ແລ້ວ ກໍມາໄລ່ໄປເທື່ອລະ 16 ໂຕ. ເມື່ອກີ້ນີ້ເຮົາມີສີ່ໂຕ 0 ຫາ 3 ອັນນີ້ກໍ 0 ຫາ 15 ທັງໝົດແມ່ນ 16 ເດ້ 0 ຫາ 15. ພໍດີ IP ມັນເບີ 9 IP ມັນເບີ 10 ແມ່ນບໍ່? ເດ້ ກໍສະແດງວ່າ IP ເບີ 10 ກໍຢູ່ໃນລະຫວ່າງ 0 ຫາ 15 ເຮົາກໍໄດ້ network IP ແມ່ນເບີ 0 ແລ້ວກໍ broadcast ກໍເປັນເບີ 15. ຕົວນີ້ວິທີແບບງ່າຍໆ ຖ້າວ່າມັນເປັນ mask ຕ່ຳ IP ມັນບໍ່ສູງ ເຮົາກໍສາມາດມາຂຽນໃສ່ໄດ້ເລີຍ 192.168.100.0 ເປັນ network ແລ້ວກໍ broadcast broadcast IP ກໍມາຂຽນໃສ່ເປັນ 192.168.100.15. ໂອເຄ ໄດ້ມາລະ. ຕົວສຸດທ້າຍ range host IP range host IP ໂດຍ IP ທີ່ມັນໃຊ້ໄດ້ກໍຄືຕັດເບີ 0 ຕັດ 15 ອອກ ກໍແປວ່າຕັ້ງແຕ່ເບີ 1 ຫາເບີ 14 ກໍມາຂຽນໃສ່ 192.168.100.1 ຫາ 192.168.100.14. ໂອເຄ ນີ້ເນາະ ສຳລັບຄລິບນີ້ກໍຈະເອົາຕົວຢ່າງປະມານນີ້ກ່ອນ ດຽວຄລິບຕໍ່ໄປຈະມີຕົວຢ່າງເພີ່ມເຂົ້າມາ ຈະຕໍ່ກັນຢູ່ເປັນ subnetting ຄືເກົ່າເນາະ. ສຳລັບຄລິບນີ້ຂອບໃຈທີ່ຮັບຊົມເນາະ.